ສະບາຍດີ. ສະບາຍດີອ້າຍ. ໂອເຄ. ເອົາ ສະບາຍດີອ້າຍລິນ. ໂດຍ ສະບາຍດີ ສະບາຍດີ. ຢູ່ດີມີແຮງ. ອັນນ້ອງຜູ້ນອນໃນຕົ້ນໄມ້ຫັ້ນບໍ່ນີ້ ແມ່ນບໍ່? ມາເບີຍອ້າຍ. ໂອເຄ ສະບາຍດີ. ໂດຍ. ໂອ້ ນ້ອງ ຢ້ຽມແມ່ ນ້ອງອາເບີຍ ອາເບີຍ. ໂດຍ ອ້າຍ. ຊິພາກັນໄປໃສນີ້? ອັນຄືທາງນ້ອງຫັ້ນຢາກມາຫາອ້າຍ ອ້າຍຕຽງທອງ ອັນວ່າຢາກໄປຖ່າຍເຂດອ້າຍອາດ ຫຼືອ້າຍອາດ ອ້າຍ ອ້າຍອາດ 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 ຢູ່ເພິ່ນອ້າຍ ບ່ອນຢູ່ເພິ່ນຢູ່ພຸ້ນ ຢູ່ພຸ້ນ ແຕ່ວ່າອັນນີ້ອ້າຍ ບັງເອີນອີ່ຫຼີນີ້. ໂດຍ ສະບາຍດີເດີ. ຄົນເມືອງນະບໍ່? ເຈົ້າຢູ່ບ້ານໃດເກາະ? ຢູ່ບ້ານອັນ ງາມ ດົງນາງາມ. ເຈົ້າຮູ້ຈັກລະຫວາ? ໃກ້ກັນບໍ່? ເພິ່ນອາດຈະບໍ່ຮູ້ວ່າດົງນາງາມ ຄັນວ່າດົງຄັນຈອງຮູ້ບໍ່ອ້າຍ? ຮູ້. ຫັ້ນ ເອີຍ ຄັກແລ້ວນີ້. ໂດຍ ໂດຍ. ກໍຄືອ້າຍມາຢູ່ພີ້ບໍ່? ຄືວ່າ ເລົ່າໃຫ້ຟັງໜ່ອຍ ເປັນແນວໃດຈັ່ງໄດ້ໄປໄດ້ມາ? ປົກກະຕິກໍໄປປະຈຳຢູ່ກຸງເທບພຸ້ນນະ ໄປໆມາໆແຕ່ກຸງເທບ. ໄປ ພີ່ນ້ອງ ທັກທາຍສະບາຍດີເນາະ ສະບາຍດີ ສະບາຍດີ ແລະ ສະຫວັດດີຍາມບັນຍາກາດຕອນ 11 ໂມງ ກຳລັງຊິຄ່ອນທ່ຽງແລ້ວ ພີ່ນ້ອງເອີຍເນາະ ທ່ຽງວັນ ທັນເຫດການ. ເອົາ ທັກທາຍສະບາຍດີກັນຢູ່ເຊໂນເດີ ພີ່ນ້ອງເດີເນາະ. ບ່າວລີ ພີ່ນ້ອງເອີຍ ກ່ອນຊິເດີນທາງລົງລາວໃຕ້ ບ່າວລີພາລູກສາວມາຕະຫຼາດເນາະ. ສະບາຍດີເດີ. ສະບາຍດີກ່ອນ ສະບາຍດີ. ພາເພິ່ນມາຊື້ແນວຢູ່ແນວກິນ ແລ້ວບ່າວລີຊິໄດ້ເດີນທາງລົງລາວໃຕ້ເນາະ ພີ່ນ້ອງເນາະ. ຊ່ວງບ່າຍໆພຸ້ນແຫຼະ ຖ້າບ່າວຍາວ ບ່າວຍາວກຳລັງນັ່ງລົດມາແຕ່ເຊໂປນຄືເກົ່າ ພີ່ນ້ອງເອີຍເນາະ. ແລະ ບ່າວລີກຳລັງຊິເຂົ້າໄປຫາອ້າຍອາດ ໄປເບິ່ງນ້ຳບາດານລາວກ່ອນ ເພາະວ່າມື້ວານນີ້ເຈາະນ້ຳບາດານໃຫ້ລາວ ແລະ ຊິໄປຈ່າຍເງິນຈ່າຍທອງ ແລະ ຊິໄປເບິ່ງກ່ອນວ່ານ້ຳເພິ່ນຈັ່ງໃດ ເພາະວ່າຊ່າງເພິ່ນສົ່ງມາບອກວ່າແລ້ວແລ້ວເດີວ່າຊັ້ນ. ດຽວຊິໄປເບິ່ງເນາະວ່າເປັນຈັ່ງໃດ ພີ່ນ້ອງເອີຍ. ກໍພໍດີມີທາງອ້າຍຕຽງເພິ່ນໂທມາຫາ ບອກວ່າມີທາງບ່າວຄົນໜຶ່ງ ເພິ່ນເປັນຢູທູບເບີນີ້ແຫຼະ ແລະ ເພິ່ນຢາກເຂົ້າໄປຖ່າຍອ້າຍອາດວ່າຊັ້ນ ເພິ່ນຢາກເຂົ້າໄປຖ່າຍອ້າຍອາດນຳ ແລະ ເພິ່ນບໍ່ຈັກທາງໄປ. ແລ້ວບ່າວຕຽງກໍເລີຍ ຕອນນີ້ຫັ້ນບ່າວຕຽງຢູ່ ພານ້ອງເຈນນີ້ໄປມຸກດາຫານ ໄປສີດຢາ ໄປກວດວ່າຊັ້ນເນາະ. ບ່າວຕຽງກໍເລີຍໃຫ້ບ່າວລີເປັນທຸລະໃຫ້ແດ່ວ່າຊັ້ນເນາະ ພາທາງນ້ອງໆເພິ່ນໄປແດ່ ນ້ອງຫຼືອ້າຍຫຼືບ່າວບໍ່ ຫຼືຈັ່ງໃດແຫຼະ ບໍ່ຈັກ ພີ່ນ້ອງເອີຍເນາະ. ຄືຊິແມ່ນເພິ່ນຢູ່ນີ້ຕິ ເພິ່ນຖ້ານັດເພິ່ນຢູ່ນີ້. ນີ້ຊິແມ່ນບ່າວອັນນີ້ຕິ. ກ່ອນເດີ. ໄປເບິ່ງເພິ່ນກ່ອນ. ພັບ ພັບ ດຽວພໍ່ມາແລ້ວ. ໄປແລ້ວ. ສະບາຍດີ ສະບາຍດີ. ສະບາຍດີອ້າຍ. ໂອເຄ. ເອົາ ສະບາຍດີອ້າຍລິນ. ໂດຍ ສະບາຍດີ ສະບາຍດີ. ຢູ່ດີມີແຮງ. ອັນນ້ອງຜູ້ນອນໃນຕົ້ນໄມ້ຫັ້ນບໍ່ນີ້ ແມ່ນບໍ່? ມາເບີຍອ້າຍ. ໂອເຄ ສະບາຍດີ. ໂດຍ. ໂອ້ ນ້ອງ ຢ້ຽມແມ່ ນ້ອງອາເບີຍ ອາເບີຍ. ໂດຍ ອ້າຍ. ຊິພາກັນໄປໃສນີ້? ອັນຄືທາງນ້ອງຫັ້ນຢາກມາຫາອ້າຍ ອ້າຍຕຽງທອງ ອັນວ່າຢາກໄປຖ່າຍເຂດອ້າຍອາດ ຫຼືອ້າຍອາດ ອ້າຍ ອ້າຍອາດ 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 ປະມານນີ້ແຫຼະ. ທາງຜູ້ໃຫຍ່ໃຈດີ ທັງສອງນ້ອງ ທັງສອງບ່າວສັນຍາ ເຈົ້າ ເຈົ້າ ຊ່ວຍເຫຼືອເປັນສັງກະສີ ແລະ ເພິ່ນໃຫ້ມາຖ່າຍ ກໍເລີຍ ໂອ້ ໂອເຄ ໂອເຄ ເພິ່ນວ່າ ໂດຍ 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 ນີ້ນະ ລາວຢູ່ໃກ້ໆນີ້ ບໍ່ໄດ້ໄກດອກ. ກໍເລີຍນ້ອງເພິ່ນມາຈາກອັນເຊໂນໄປຢ້ຽມແມ່ ບໍ່ແມ່ນ ໄປຢ້ຽມແມ່ຢູ່ທ່າແຂກ ນ້ອງກໍເລີຍຮັບເມືອເລີຍ. ໂອ້ ຮັບນ້ອງເພິ່ນເມືອ. ເຈົ້າມາແຕ່ທ່າແຂກບໍ່? ນ້ອງຫຍັງເກາະ? ອາເບີຍ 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 ອ້າຍລາວເວົ້າເບຍ. ກໍເຫັນຢູ່ອັນທີມງານເພິ່ນຖ່າຍ ລຸກຂຶ້ນ ລຸກຂຶ້ນເນາະ ລຸກຂຶ້ນດີກວ່າ. ອັນ ທີມງານເພິ່ນໃຫ້ ອັນນ່າ FC ໃຫ້ໄປຢ້ຽມຢູ່. ໄດ້ເຮືອນໄດ້ຊານຢູ່ແລ້ວບໍ່ດຽວນີ້ ຈະໄດ້? ໄດ້ຢູ່ເຮືອນນ້ອຍ. ໄດ້ເຮືອນນອນ. ໂດຍ. ເປັນກະຕ໊ອບຢູ່ອ້າຍ. ກະຕູບບໍ່? ກະຕູບ ເປັນກະຕູບຢູ່. ໂອເຄ ໂອເຄ ພີ່ນ້ອງເອີຍ ແລ້ວຊິໄປນຳກັນບໍ່? ໄປພຸ້ນເລີຍບໍ່? ໂອເຄ ໄປຊະ ໄປ ມັນຊິບໍ່ຄ່ຳ ເພາະວ່າທາງອ້າຍຊິໄດ້ລົງລາວໃຕ້ມື້ນີ້ຫັ້ນນະ ຊິໄປເຊກອງພຸ້ນ. ໄປ ດຽວຕາມຫຼັງມາເດີ. ໂດຍ ໂດຍ ໄປນີ້ແຫຼະ. ໂອ້ ໂດຍ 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 ແລ້ວຈັ່ງໄປຄຸຍກັນຢູ່ພຸ້ນອີກເທື່ອໜຶ່ງກໍໄດ້. ໄປ ໄປ ໄປ. ໂອເຄ ໂອເຄ ໄປ ໄປ ດຽວໄປຄຸຍກັບນ້ອງເພິ່ນຢູ່. ໂດຍ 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 ຍັງໄມ້ນະ ໄມ້ພໍ່ ເອົາໄວ້ກ່ອນ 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 ເອົາໄວ້ກ່ອນ. ໄປ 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 ດຽວພໍ່ພາບ່າວເພິ່ນໄປກ່ອນ ບ່າວອາເບີຍ ອາເບີຍ ອາເບີຍ ທີ່ເພິ່ນນອນຢູ່ຕົ້ນໄມ້ ພີ່ນ້ອງເອີຍເນາະ. ວ່າແຕ່ກ່ອນບ່າວລີກະທີມງານ ບໍ່ແມ່ນທີມງານດອກ ຂໍອະໄພ FC ເພິ່ນສົ່ງມາບອກຫຼາຍ ໄປຊ່ອຍນ້ອງເພິ່ນແດ່ວ່າຊັ້ນ ຕັ້ງແຕ່ຢູ່ເຊໂປນ ແຕ່ດົນໆແລ້ວແຫຼະເນາະ. ແຕ່ວ່າບ່າວລີທີມງານກໍບໍ່ໄດ້ໄປ ແລ້ວກໍໃຫ້ບ່າວພອນ ບ່າວຫຼ້າເພິ່ນນັ້ນແຫຼະ ເພິ່ນກໍຊ່ອຍເຫຼືອໄດ້ຄືກັນ ໃຫ້ເພິ່ນຖ່າຍຊະ ພີ່ນ້ອງເອີຍເນາະ. ເປັນເຂດຂອງທາງບ່າວໆເພິ່ນວ່າຊັ້ນເນາະ. ກໍເຫັນຢູ່. ໄປ ດຽວເຂົ້າໄປຫາອ້າຍອາດເພິ່ນຫັ້ນ. ທາງບ່າວເພິ່ນຫັ້ນມີເງິນຊ່ອຍ ມີຜູ້ໃຫຍ່ໃຈດີຊ່ອຍອ້າຍອາດ ແລະເພິ່ນກະຢາກມາໃຫ້ບ່າວລີພາມາເປັນ ພາໄປນີ້ຫັ້ນນະ ເພິ່ນຢາກໄປເປັນສະພານບຸນຕໍ່ ຢາກຊ່ອຍສັງກະສອບສັງກະສີລາວວ່າຊັ້ນເນາະ. ໄປ ດຽວຊິພາໄປພີ່ນ້ອງ. ພໍດີບ່າວລີກະຊິເຂົ້າໄປພໍດີຫັ້ນແຫຼະ ຊິໄປເບິ່ງນ້ຳ ເພາະວ່າບ່າວລີເຈາະນ້ຳໃຫ້ລາວຢູ່. ແລ້ວກະເມື່ອວານນີ້ບ່າວລີຂ້າມມຸກດາຫານກ່ອນ ມາມັນກະຄ່ຳເນາະພີ່ນ້ອງເນາະ. ແຕ່ເພິ່ນເຈາະອີ່ຫຍັງແລ້ວລຽບຮ້ອຍໄປແຫຼະເນາະ ແລ້ວຈັ່ງໄປເບິ່ງນຳກັນພີ່ນ້ອງເອີຍ. ໄປ ໄປ ເຈີກັນຢູ່ພຸ້ນແຫຼະ ອ້າຍອາດເຮົາ. ມາພີ່ນ້ອງມາ ມາຮອດທົ່ງນາອ້າຍອາດແລ້ວ ນັ່ງເທີເລີຢູ່ຖຽງເນາະພີ່ນ້ອງເນາະ. ໂທ້ ໂດຍ ບໍ່ຫາຍໃຈເຮັດຊອນຊ່ອຍອີກບໍ່? ເດີນທາງແມ່ນບໍ່? ດຽວພໍ່ລົງນີ້ກ່ອນແປັບໜຶ່ງ. ນີ້ແປັບດຽວ ແປັບດຽວ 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 ແປັບດຽວ. ນີ້ເດ້ ລາວນັ່ງຢູ່ນີ້ພໍດີ. ບ່ອນຢູ່ເພິ່ນອ້າຍ ບ່ອນຢູ່ເພິ່ນຢູ່ພຸ້ນ ຢູ່ພຸ້ນ. ແຕ່ວ່າອັນນີ້ອ້າຍຊິມາເບິ່ງນ້ຳ ເພາະວ່າມື້ວານນີ້ເຈາະນ້ຳໃຫ້ລາວ ແລ້ວຍັງບໍ່ໄດ້ເຂົ້າມາຫັ້ນນະ. ໂອ້ ໂດຍ ໂດຍ ໄປເຂົ້າມາຄຸຍນຳລາວຢູ່ນີ້ກ່ອນກໍໄດ້. ໂດຍ ໄປ ໄປ ເຂົ້າມາ ເຂົ້າມາ. ເອົາ ສະບາຍດີອ້າຍ. ສະບາຍດີ. ເພິ່ນ ອັນນ່າ ເບິ່ງເດີ ເບິ່ງເດີ ຂໍອະນຸຍາດເດີ ນັ່ງໄປ ຍັບໄປນັ່ງນຳກັນຫັ້ນກໍໄດ້ ບໍ່ເປັນຫຍັງ. ສະບາຍດີເດີ ສະບາຍດີ ສະບາຍດີ. ເພິ່ນຢາກມາຊ່ອຍເຫຼືອ ມີຜູ້ໃຫຍ່ເພິ່ນ ໂດຍ ພາມາ ຢາກມາຊ່ອຍເຫຼືອ ໂດຍ ທາງເຈົ້າ. ບ່າວຫຍັງເນາະອັນນີ້? ບ່າວສັນຍາ. ບ່າວສັນຍາ ສັນຍາ ຖິ່ນເມືອງຊົນ. ໂອ້ ມາເມືອງຊົນບໍ່ນີ້? ໂດຍ ແມ່ນອ້າຍ. ຢູ່ບ້ານໃດເນາະ? ຢູ່ບ້ານດົງນາງາມໃຕ້ ເມືອງຊົນ. ເມືອງເຈົ້າບໍ່? ແມ່ນແລ້ວ ຂ້າຢູ່ໂນນສະຫວ່າງ. ໂອ້ ໂນນສະຫວ່າງ ເມືອງຊົນ. ແມ່ນບໍ່? ຮູ້ຈັກກັນບໍ່ຫາ? ອໍ ເວົ້າໄປອີກແລ້ວບາດນີ້. ເອົາ ຄັນວ່າບ້ານດຽວກັນຫວາ? ອັນຊັ້ນນະ ເຮົາໃຫ້ນ້ອງເບີຍບໍ່ມາຈັບ ອໍ ອັນນີ້ໃຫ້ເຈົ້າ ໃຫ້ເຈົ້າມານັ່ງພີ້ ໃຫ້ຊິວ່າມາ ອັນອາຫານນີ້ ມາຈັບກ້ອງໃຫ້ບ່າວເພິ່ນດູ. ເຈົ້າໄປນັ່ງໂລດ ບໍ່ເປັນຫຍັງ ເຈົ້າໄປນັ່ງໂລດ ໃຫ້ຊິເວົ້າໃຫ້ນຳ. ໄດ້ບໍ່? ເປີດແລ້ວບໍ່? ດຽວຊິເປີດໃຫ້ນ້ອງ. ມາ ເອົ້າ ມາເຈີຄົນບ້ານດຽວກັນນີ້ ບ້ານດຽວກັນ ບາດເຮົາກໍຫາກໍຊິເຫັນກັບບ່າວເພິ່ນມື້ນີ້ໄດ໋ ເຮົາກໍໄດ້. ໂດຍ ໂອເຄ ເອົ້າ ມານັ່ງໃກ້ກໍສະບາຍດີກໍ ສະບາຍດີ ຄົນບ້ານດຽວກັນ ສະບາຍດີກັນ. ໂອ້ ບັງເອີນອີ່ຫຼີນີ້. ໂດຍ ສະບາຍດີເດີ. ຄົນເມືອງນະບໍ່? ເຈົ້າຢູ່ບ້ານໃດກໍ? ຢູ່ບ້ານ ບ້ານນາງາມ ດົງນາງາມ. ເຈົ້າຮູ້ຈັກແລ້ວຫວາ? ໃກ້ກັນບໍ່? ເພິ່ນອາດຈະບໍ່ຮູ້ວ່າດົງນາງາມ ຄັນວ່າດົງຄັນຈອງຮູ້ບໍ່ອ້າຍ? ຮູ້. ຫັ້ນ ເອີຍ ຄັກແລ້ວນີ້. ໂດຍ ໂດຍ. ກໍຄືອ້າຍມາຢູ່ພີ້ບໍ່? ຄືວ່າ ເລົ່າໃຫ້ຟັງໜ່ອຍ ເປັນແນວໃດຈັ່ງໄດ້ໄປໄດ້ມາ? ປົກກະຕິກໍໄປປະຈຳຢູ່ກຸງເທບພຸ້ນນະ ໄປໆມາໆແຕ່ກຸງເທບ. ອໍ ໂດຍ ແລ້ວກໍບໍ່ສະບາຍ ແລ້ວກໍເລີຍມາ. ມາກໍມາຢູ່ນຳເອື້ອຍນີ້ແຫຼະ. ໂອ້ ໂດຍ ອ້າຍ. ແຕ່ມັນຄືສັ່ນແທ້ ບໍ່ ອັນມັນເປັນແນວໃດອ້າຍຈັ່ງມາ ອັນໃດຈັ່ງໄດ້ມາຢູ່ພີ້ຫັ້ນນະ? ຢູ່ເມືອງຊົນຈັກເດືອນຈັກປີ ແຕ່ອັນນັ້ນແຕ່ກີ້ບໍ່? ຢູ່ເມືອງຊົນຫັ້ນມັນເປັນແບບຊີ້ເດີ ຊິເວົ້າໃຫ້ຟັງ. ເຈົ້າ ເຈົ້າ. ໂດຍ ໄປຢູ່ນຳເອື້ອຍ ເອົາສຳມະໂນຄົວໄປຢູ່ນຳເອື້ອຍ ຂຶ້ນສຳມະໂນຄົວນຳເພິ່ນຊື່ ກໍບໍ່ໄດ້ຢູ່ແທ້ຈິງດອກ ໄປໆມາໆ. ແຕ່ວ່າຫຼັກແຫຼ່ງແທ້ກໍເຮົາຢູ່ສຳມະໂນຢູ່ແທ້ກໍເຮົາກໍເປັນຄົນຫັ້ນເນາະ. ເຈົ້າ ເຈົ້າ. ກໍເລີຍວ່າເປັນ ຄົນ ແຕ່ບ້ານເກີດອ້າຍນີ້ຢູ່ນີ້ບໍ່? ແຕ່ວ່າບ້ານເກີດຢູ່ເຊໂນນີ້ ຢູ່ຄຸ້ມ 2 ນີ້. ໂອ້. ແລ້ວກໍບ້ານພໍ່ຢູ່ບ້ານດອນແດງ ບ້ານພໍ່ນະ. ເມືອງຊົນຫັ້ນບໍ່ ແມ່ນບໍ່? ບໍ່ແລ້ວ ເມືອງຈຳພອນ. ເມືອງຈຳພອນ ເມືອງຈຳພອນ. ແຕ່ວ່າໃກ້ໆກັນ. ຮູ້ຈັກກັນ. ສຸດເຂດພໍດີແຫຼະ ສຸດເຂດເມືອງຈຳພອນພໍດີແຫຼະ. ໂດຍ ໂດຍ ໂດຍ. ແລ້ວກໍໄປໃຫຍ່ຢູ່ບ້ານພໍ່ພຸ້ນ ເກີດຢູ່ນີ້ໄດ້ໄປ 8 ປີ 9 ປີ ແລ້ວກໍໜີຈາກນີ້. ອໍ ແຕ່ໄປຢູ່ບ້ານພໍ່ຢູ່ບ້ານລາວດອນແດງພຸ້ນ ໄປບວດ ໄປບວດແລ້ວກໍໄປເລີຍ ບັດນີ້ໜີໄປເລີຍ ໄປຊິວມາແຕ່ວັດ ແລ້ວກໍໄປກຸງເທບກຸງໄທ ເພາະມັນມາເອົາເມຍກ່ອນ ເອົາເມຍຢູ່ວັດສະໜາມໄຊນີ້ ກັບໄປກັບມາໃນລະຫວ່າງເຊໂນນີ້ນະ. ພໍເປັນບ່າວອາຍຸ 17 18 ແລ້ວກະ ອ້າຍເປັນໄດຄືອັນເສຍເສັ້ນແຮງແບບນີ້ອ້າຍ? ເພິ່ນວ່າເປັນໂລກພາກິນສັນ. ອໍ. ເຈົ້າໄດ້ເບິ່ງຢູ່ບໍ່? ໄດ້ເບິ່ງ. ໄດ້ເບິ່ງ ໄດ້ເບິ່ງ ທັງອ້າຍກໍໄດ້ເບິ່ງ ທັງອ້າຍຕຽງເພິ່ນກໍໄດ້ເບິ່ງ. ເຈົ້າ ເຈົ້າ ເຈົ້າ. ມັນເພິ່ນເອີ້ນໂລກຫຍັງກໍອ້າຍ? ໂລກພາກິນສັນ. ພາກິນສັນ ມັນເຮັດໃຫ້ ແຕ່ກ່ອນເບົາລີເພິ່ນເຂົ້າມາສັ່ນແຮງກວ່ານີ້ ຢາທາງຜູ້ໃຫຍ່ເພິ່ນ FC ທາງເບົາລີເພິ່ນເອົາມາໃຫ້. ຕອນນີ້ ນີ້ຖືວ່າໄຄແລ້ວໃດ໋. ອັນນີ້ໄຄແດ່ບໍ່? ແມ່ນ. ໂດຍ. ແຕ່ຊ່ວງທີ່ອ້າຍເຂົ້າມາທຳອິດນັ້ນ ເພິ່ນເຂົ້າມາ ສັ່ນແຮງກວ່ານີ້ ສັ່ນແຮງກວ່ານີ້. ໄດ້ຢາເອື້ອຍເພິ່ນມາໃຫ້ ແລ້ວກໍເລີຍໄຄແດ່ ແລ້ວກໍໄດ້ສັ່ນໜ້ອຍລົງຫັ້ນນະ. ຂະໜາດວ່າອ້າຍລີເພິ່ນວ່າອັນ ເພິ່ນບໍ່ໄດ້ສັ່ນປານໃດ ທຸກຄົນກໍຄືຕຽງນີ້ຈົນຢາກແກວ່ງແລ້ວເນາະ. ຈົນຢາກແກວ່ງແລ້ວອ້າຍ. ດຽວຂໍຍ້ອນໄປຫັ້ນໜ້ອຍໜຶ່ງ ອ້າຍ ອັນເຈົ້າໄປຢູ່ບ້ານຫຍັງເກາະ ອັນຢູ່ເມືອງຊົນນະ? ໂນນສະຫວ່າງ. ບໍ່ໄດ້ເຄີຍຖາມລະອຽດຈັກເທື່ອ. ເຈົ້າໄປຢູ່ນຳເອື້ອຍ ເອື້ອຍລູກປ້າ. ຈັກປີຢູ່ຫັ້ນ? ບໍ່ໄດ້ເປັນປີນະ ເບົາລີ ຄືວ່າ ໄປໆມາໆບໍ່? ໄປໆມາໆນະ. ແຕ່ວ່າເຈົ້າຍ້າຍສຳມະໂນຄົວໄປເຂົ້ານຳເພິ່ນ. ໂດຍ. ແຕ່ສຳມະໂນເຈົ້າກໍຍັງຢູ່ເມືອງຊົນດຽວນີ້ ຫັ້ນ? ເມືອງຊົນ. ອໍ ຢູ່ນຳເອື້ອຍ. ເພາະວ່າຊື້ດິນໃຫ້ລາວມື້ນັ້ນ ລາວຂຽນວ່າຢູ່ເມືອງຊົນເດ້. ຢູ່ ບັດປະຊາຊົນກໍຢູ່ເມືອງຊົນ. ຍັງຢູ່ເມືອງຊົນພຸ້ນ. ເປັນຄົນເມືອງຊົນເນາະ ແຕ່ວ່າມາຢູ່ພີ້. ບໍ່ ຄົນຢູ່ພີ້ ແຕ່ວ່າໄປຢູ່ເມືອງຊົນ. ຄົນ ບ້ານເກີດຢູ່ເຊໂນເດ້. ບ້ານເກີດຢູ່ເຊໂນນີ້. ໂດຍ. ແຕ່ວ່າໄປຢູ່ເມືອງຊົນ. ຢູ່ເມືອງຊົນ ແຕ່ເປັນຫຍັງຈັ່ງກັບມາຢູ່ເຊໂນບາດນີ້ລະ ໄປຢູ່ກຸງເທບແລ້ວປ່ວຍມາເລື້ອຍໆ ເລີ່ມເປັນມານີ້ 4 ປີແລ້ວນີ້ ຈັ່ງວ່າຊັ້ນ. 4 ປີ. ໂດຍ ໂດຍ ໂດຍ. ແລ້ວກໍໄປປ່ວຍຢູ່ກຸງເທບ ແລ້ວກໍເຮັດງານບໍ່ໄຫວ ແລ້ວກໍຂຶ້ນມາ ແລ້ວກໍມາຢູ່ນຳເອື້ອຍນີ້. ໂດຍ. ເອື້ອຍຜູ້ນີ້ ເອື້ອຍຄິງໆ ເອື້ອຍຜູ້ນີ້ນະ. ນ້ອງຢາກຖາມຫຍັງເພິ່ນຖາມໂລດ. ຢາກຖາມແນວໃດລະ? ອັນນ້ອງມາກໍຄືເບິ່ງຄລິບອ້າຍລີ ແລ້ວກໍເບິ່ງຄລິບອັນອ້າຍຕຽງທອງ. ເຈົ້າ. ເລີຍອັນ ໂດຍ ເຈົ້າ. ທາງຜູ້ໃຫຍ່ໃຈດີ ຫຼືວ່າຜູ້ໃຫຍ່ທາງແມ່ຮັກຂອງນ້ອງ ເຈົ້າ. ບອກວ່າອັນໄປຫາອ້າຍອາດໃຫ້ແດ່ ວ່າໄປຂໍໄປນຳເຂົາ ອ້າຍລີ ຢາກມາຖ່າຍນຳອ້າຍອາດນີ້ ເພາະວ່າ ຍິນດີ ຍິນດີເນາະ ຍິນດີ. ໂດຍ. ເປັນສັງກະສີ. ແຕ່ວ່າອັນຄືທາງເຮົາກໍຢາກຖາມອ້າຍນີ້ວ່າ ອັນຊິປຸກເຮືອນແລ້ວບໍ່ອ້າຍຫັ້ນນະ? ໂອ້ຍ ຂໍອະໄພ ຕອນນີ້ຫັ້ນ ເຮົາມີ ບ່າວຊຽງມີເສົາເນາະອ້າຍ. ໂອ້ ໂດຍ ໂດຍ. ມີເສົາດິນ ມີບລັອກ ມີແຮ່ ມີຊາຍ ສ່ຳນັ້ນ. ໂອ້ ເບິດສ່ຳນັ້ນ. ໝົດສ່ຳນັ້ນເນາະ. ແມ່ນ ແຕ່ຄືນຳອ້າຍຕອນນີ້ກະເງິນເຫຼືອຢູ່ຈຳນວນໜຶ່ງ ແລ້ວກະຊື້ດິນໃຫ້ລາວ ຫຼັງຈາກຊື້ດິນໃຫ້ລາວ ແລ້ວກະເຈາະນ້ຳ. ເຈາະນ້ຳ. ມື້ນີ້ຊິມາຈ່າຍເງິນຄ່ານ້ຳໃຫ້ລາວ ກະແມ່ນເບິດ ບໍ່ມີຫຍັງເລີຍບາດນີ້. ໂດຍ ໂດຍ ນ້ອງກະເບິ່ງຢູ່ຄລິບອ້າຍ. ແມ່ນ. ເຈາະນ້ຳ. ຍິນດີແລ້ວ ຄັນວ່າມາຊ່ອຍກັນແຮ່ງດີ. ໂດຍ ໂດຍ. ຊ່ອຍກັນ ມັນຊິໄດ້ພໍໃຫ້ໄດ້ເຮືອນໄດ້ຊານໃຫ້ລາວຢູ່ຫັ້ນນະ. ຈັ່ງໃດກໍຝາກເນື້ອຝາກຕົວແດ່ເດີອ້າຍເດີ. ໂດຍ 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 ໂດຍ. ເພາະວ່າທາງນ້ອງກໍຊ່ອງບໍ່ໄດ້ໃຫຍ່ເນາະ ຄົນຕິດຕາມກໍບໍ່ໄດ້ຫຼາຍອ້າຍ. ຈັກໜ້ອຍດຽວຊິໄປເບິ່ງນ້ຳ ດຽວຊິອັນນີ້ໃຫ້ ດຽວຊິເປີດຊ່ອງອີ່ຫຍັງໃຫ້ ຊິໃຫ້ FC ເພິ່ນເຂົ້າໄປຕິດຕາມ. ໂອ້ ໂດຍ ໂດຍ. ດຽວຄຸຍກັນຕອນນີ້ກ່ອນຈັກໜ້ອຍກໍໄດ້. ຄຸຍກັນເລື່ອງອັນ ທາງແມ່ໃຈດີ ທາງເຈົ້າ ອັນເພິ່ນຢາກຊ່ອຍສັງກະສີບໍ່? ສັງກະສີ ໂດຍອ້າຍ. ສັງກະສີ ຊິເຮັດເຮືອນລາວເລີຍນີ້ບໍ່ ຫຼືວ່າ? ໂດຍ ເຮັດເຮືອນ. ເຮືອນທາງອ້າຍເພິ່ນນີ້ຊິເຮັດໃຫຍ່ສ່ຳໃດ ນ້ອຍສ່ຳໃດກໍຕາມ ຊິຊ່ອຍເປັນສັງກະສີ. ແຕ່ວ່າເພິ່ນຊິຊ່ອຍເປັນສັງກະສີ. ເພິ່ນຢາກເຮັດໃຫຍ່ສ່ຳໃດກໍຊິເອົາເປັນສັງກະສີ. ໂອ້ ຍິນດີ ຍິນດີ ນ້ອຍອາດເນາະ. ໂດຍ ສາທຸແລ້ວ. ສາທຸ. ເອີ ພີ່ນ້ອງເອີຍ ເພາະວ່າທາງເຮົາກໍຍັງຂາດງົບຂາດທຶນຫຼາຍ ເວົ້າງ່າຍໆຊະ. ເພາະວ່າເຮັດເຮືອນກໍບໍ່ໄດ້ເຮັດຫຼັງໃຫຍ່ດອກ ເສົາເກົ້າຕົ້ນ ຊິເຮັດໃຫ້ລາວຫັ້ນນະ. ກໍປະມານວ່າອັນ 6 ຄູນ 5 ນີ້ແຫຼະເນາະ. ກໍຈັ່ງຊິປຶກສາກັນອີກເທື່ອໜຶ່ງ ບັດຕັ້ງຄັກແນ່ກ່ອນ. ໂດຍ ວ່າຊິເຮັດ ແຕ່ວ່າມັນກໍສ່ຳເກົ້າຕົ້ນຫັ້ນແຫຼະ ບໍ່ໄດ້ໃຫຍ່. ສ່ຳເກົ້າຕົ້ນ. ແມ່ນ ກໍປະມານສ່ຳຖຽງນີ້ແຫຼະເນາະອ້າຍ ຄັນຊິຫຼຸດນີ້ກໍໜ້ອຍໜຶ່ງ. ແມ່ນໆ. ເພາະວ່າສ່ຳເກົ້າຕົ້ນ. ອັນນີ້ຈັກຊິສ່ຳໃດ ອັນນີ້ ເກົ້າຕົ້ນຄືກັນ ອັນນີ້ກະ ກະເບິ່ງຕາມງົບຕາມທຶນເຮົານີ້ແຫຼະ. ໂດຍ. ໃນໃຈກໍຢາກໃຫ້ໄດ້ໃຫຍ່ແດ່ຫັ້ນແຫຼະ ແຕ່ວ່າເຮົາເບິ່ງເງິນເບິ່ງທອງເຮົາຫັ້ນນະ. ແມ່ນ ເຮົາເຮັດໃຫຍ່ຫຼາຍມັນກໍບໍ່ແລ້ວຈັກເທື່ອ ມັນກໍຊິບໍ່ ມັນກະ ບໍ່ໄຫວ. ແມ່ນລາວ ເພາະວ່າຍາມຝົນແລ້ວນີ້ກໍໄດ້. ໂດຍ ຢູ່ຖຽງກະຈັ່ງ ແລ້ວເຈົ້າຈັ່ງເມືອເບິ່ງຖຽງລາວກໍໄດ້ຫັ້ນ ຖຽງລາວຢູ່ກັບເອື້ອຍລາວສອງຄົນ. ໂດຍ ອ້າຍ ໂດຍ. ພາຍຸເອົາໄປຈັກເທື່ອເລີຍ? ເທື່ອໜຶ່ງແລ້ວ ແຕ່ຜູ້ຂ້າມາ. ຫຼັງຄາປີ້ນໄປຕອນນັ້ນເດ້ ຊ່ວງເຂົາມາຫາໃໝ່ໆ. ເປີດກ້ອງມາ ເພິ່ນມາຖ່າຍທຳກັບມື. ບໍ່ຊຽງນີ້ມາທຳອິດ. ມືສັງກະສີເປີດພໍດີເລີຍ. ປິວໄປເລີຍບໍ່ອ້າຍ? ປິວເລີຍ ໄປເກັບໄປຢູ່ທາງໜ້າ. ປິວເລີຍນະ ສັງກະສີລາວຄືເຫັນຫັ້ນແຫຼະ. ບໍ່ຊຽງກໍມາເປີດກ້ອງມື້ນັ້ນພໍດີເລີຍ ຕື່ນເຊົ້າມາບໍ່ເຄິ່ງ ບໍ່ຊຽງກໍມາເປີດກ້ອງພໍດີເລີຍ. ໂອ້ ໂດຍ ໂດຍ ໂດຍ. ບາດອັນທີ່ໄປທີ່ມາແຫຼະ ມາພໍ້ຄົນເມືອງເອງ. ໂດຍ ນັ້ນແຫຼະ ຄົນບ້ານດຽວກັນມາຊ່ອຍຄົນບ້ານດຽວກັນ. ຄົນບ້ານດຽວກັນ. ໂອ້ຍ ຂອບອົກຂອບໃຈຫຼາຍໆ. ບ່າວຫຍັງເກາະ? ບ່າວສັນຍາ ຖິ່ນເມືອງຊົນ. ບ່າວສັນຍາ ຖິ່ນເມືອງຊົນ. ສັນຍາ ເນາະ ຖິ່ນເມືອງຊົນ. ໂດຍ ເອົາ ເຮັດໃຫ້ແດ່ ຕິດຕາມໄວ້ກ່ອນ. ໂອ້ ເອົາ ລາວຊິຕິດຕາມ ລາວຊິເຂົ້າເບິ່ງ. ໄປພໍ້ຄົນບ້ານດຽວກັນໄດ້ຄັກແລ້ວ ພີ່ນ້ອງເອີຍເນາະ. ຄິດວ່າຄົນໄກດອກອ້າຍເນາະ. ບັດເອົາໄປເອົາມາຄົນບ້ານດຽວກັນ. ບໍ່ ພາສາສຳນຽງກໍຄົນລະແບບບໍ່? ບໍ່ແລະ ຜູ້ຂ້າເວົ້າເຊໂນໄດ້. ແຕ່ວ່າເຈົ້າເວົ້າເຊໂນບໍ່ ແຕ່ວ່າພາສາຄົນໃນເມືອງຊົນນະດີ. ອັນຄົນໃນເມືອງຊົນນີ້ຄືແບບນີ້ເນາະອ້າຍ ກໍຄືທາງບ່າວສັນຍາຢາກບອກຕົງໆ. ເຈົ້າ. ຄືເຂົາເຈົ້າບໍ່ໄດ້ເວົ້າແບບບ່າວສັນຍາ ເພາະວ່າບ່າວສັນຍາເປັນລູກເຄິ່ງ. ລູກເຄິ່ງ. ແມ່ນ. ລາວ ລະຫວ່າງລາວກັບລາວເທິງ. ໂອ້ ພໍ່ເປັນລາວເທິງ ແມ່ເປັນຄົນລາວ. ໂອ້ ໂດຍ ໂດຍ. ຄືທາງບ່າວສັນຍານີ້ເວົ້າພາສາຊົນເຜົ່າບຣູນີ້ຈະໄດ້ໝົດເລີຍ. ໂອ້ ໄດ້ໝົດເລີຍ ຄັກແລ້ວ. ມັນເປັນໃຈ ອັນ ພາໄປອັນເໜືອນຳແທ້. ໂອ້ ໄປເໜືອໄປໃຕ້ ໂດຍ ໄດ້ເບິດເລີຍບໍ່? ໄດ້ ໄດ້ ໄດ້ອ້າຍ. ພາສາລາວເທິງໄດ້ໝົດເລີຍ. ທີ່ເບິ່ງຄລິບອ້າຍ ທີ່ເຂົາເຈົ້າເວົ້າຢູ່ເໜືອຫັ້ນ ນ້ອງຮູ້ໝົດ ທີ່ເຂົາເຈົ້າເວົ້າ. ຮູ້ຈັກເບິດເລີຍແມ່ນບໍ່? ຮູ້ຈັກໝົດເລີຍ. ໂອ້ ພາສາລາວເທິງໄດ້ ເພາະວ່າພໍ່ນ້ອງເປັນຄົນລາວເທິງ ແມ່ເປັນຄົນລາວ. ພິມກ່ອນ ພິມກ່ອນ ພິມຊື່ຊ່ອງກ່ອນ. ໂດຍ. ດຽວຊິບໍ່ໄດ້ຜູ້ຕິດຕາມໜຶ່ງຄົນ. ຕິດຕາມ ຕິດຕາມເລີຍ. ເປັນຈັ່ງໃດ ນ້ຳເຮົາເພິ່ນແລ້ວແຕ່ຈັກໂມງຫັ້ນນະ? 6 ໂມງ. 6 ໂມງເຊົ້າມື້ນີ້? ບໍ່ແລະ 6 ໂມງແລງ. 6 ໂມງແລງກາງຄືນມື້ຄືນນີ້ບໍ່? ໂດຍ. ໂອ້ ປະມານ 6 ໂມງ ບໍ່ ປະມານ 6 ໂມງ 20 ນີ້ແຫຼະ ເອົາໃຫ້ຕົງໆກໍໄດ້. ໄວເຕີບເນາະ. ແຕ່ວ່າໃສ່ທໍ່ແລ້ວກໍ ເດ້ອ້າຍ. ໂດຍ ຕິດຕາມດູ. ເອົາ ແລ້ວຈັ່ງເວົ້າກັນເລື່ອງນ້ຳ. ເອົາ ເບິ່ງ ຂອບໃຈ ຂອບໃຈ. ແລ້ວກໍເພິ່ນລົງທໍ່ລົງຫຍັງກໍແລ້ວກໍປະມານເກືອບ 9 ໂມງ. ໂອ້ ຈະເຈາະນຳສ້າງບ່ອນອັນຊື້ທີ່ດິນໃໝ່ເນາະ. ໂດຍ ຈັກໜ່ອຍຈັ່ງຍ່າງໄປເບິ່ງ. ໂດຍ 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 ໂດຍ. ອັນພາສາ ຂໍອະນຸຍາດຖາມຍ້ອນພາສາ ອັນເວົ້າເປັນແບບໃດ ພາສາທາງ ພາສາ ອັນນີ້ເຈົ້າເວົ້າບໍ່ແມ່ນພາສາເມືອງຊົນບໍ່ນີ້ ທີ່ເຈົ້າເວົ້າຢູ່ນີ້ ສຳນຽງ ສຳນຽງບໍ່ຄືສຳນຽງເມືອງຊົນ. ເຂົາເຈົ້າກໍເວົ້າຫຼາຍຄົນຢູ່ວ່າ ເອົ້າ ວ່າຄົນເມືອງຊົນຄືບໍ່ໄດ້ເວົ້າແບບສຳນຽງແບບນີ້ຫັ້ນນະ. ເມືອງຊົນຊິເນີນກວ່ານີ້ໜ້ອຍໜຶ່ງ. ໂດຍ ແຕ່ວ່າເວົ້າ ບໍ່ ແຕ່ເພິ່ນກໍເວົ້າລາວເຮົານີ້ບໍ່ ຫຼືວ່າຈັ່ງໃດ? ເວົ້າລາວ ເວົ້າລາວອ້າຍ. ມັນມີລາວກັບລາວເທິງປົນກັນ. ປົນກັນບໍ່ດີ. ສ່ວນຫຼາຍອີ່ຫຼີກໍຄືລາວເທິງຫຼາຍກວ່າເມືອງຊົນ. ເມືອງຊົນນີ້ລາວເທິງ ກະເບົາ ວັງໂຄນ ກະເບົາ ແລ້ວກະນາຈັນດາຍ. ໂອ້ຍ ຫຼາຍຢູ່ດອກ ລາວເທິງ ລາວເທິງ. ຄືໄປຮອດພຸ້ນ ອັນ ຄັນວ່າອ້າຍໄປນີ້ ຈະບໍ່ຮູ້ເລີຍ. ເພິ່ນເວົ້າມະນອງມະແໜ່ງ ມະນອງມະແໜ່ງ ແບບອັນສາຍເໜືອເດ້ອ້າຍ ແບບອັນເຊໂປນ ແບບດຽວກັນເລີຍ. ແຕ່ບາງບ້ານກໍເພິ່ນກໍຈະຢູ່ເລີຍເນາະ ບ່າວສັນຍາເນາະ. ໂດຍ. ເພິ່ນກໍຢາກເວົ້າລາວແລ້ວ ແຕ່ລະບາງບ້ານ ເດັກນ້ອຍລຸ້ນໃໝ່ນີ້ບໍ່ຄ່ອຍຢາກຮູ້ຈັກປານໃດແລ້ວ. ບ້ານກໍໄດ້. ພີ່ນ້ອງເອີຍເນາະ ບັດນີ້ແຫຼະ ທາງເຈົ້າສອງຄົນນີ້ກຳລັງຊິພາກັນຂຶ້ນພະລານພຸ້ນບໍ່ ດຽວນີ້ຫັ້ນ? ໂດຍ ຄືທາງບ່າວສັນຍານີ້ຊິໄປສົ່ງນ້ອງອາເບີຍຢູ່ຈຸດສຸມພຸ້ນແຫຼະອ້າຍ. ເຄີຍເຂົ້າຢູ່ເທື່ອໜຶ່ງ ບ້ານພໍ່ຕູ້ອັນນັ້ນລະຫວາ ພໍ່ຕູ້ຫຍັງ? ພໍ່ຕູ້ໂຈ້ຍ. ເຄີຍເຂົ້າ ກາຍໄປພຸ້ນອີກບໍ່? ກາຍໄປພຸ້ນ ຈາກຫັ້ນໄປກໍປະມານວ່າ 20 ປາຍພຸ້ນແຫຼະ. 20 ປາຍຫຼັກພຸ້ນ. ໂດຍ. ປາ ເຄີຍເຂົ້າໄປຖ່າຍ ມັນໂຄ້ງ ຄັນວ່າໄປທາງລັດຫັ້ນຈະບໍ່ໄກ. ເຄີຍເຂົ້າໄປຖ່າຍພໍ່ຕູ້ນັ້ນຢູ່ເທື່ອໜຶ່ງ ໄປ ບ່າວ ອັນນ່າ ບ່າວຫຼ້າເພິ່ນແນະນຳໄປຕອນນັ້ນນະ ເພິ່ນໃຫ້ພາໄປ ເພິ່ນແນະນຳໄປຕອນນັ້ນ. ເປັນໃດເບີຍ? ປິດກ່ອນ ປິດກ່ອນ. ໂດຍ. ພີ່ນ້ອງ ເອົາ ມີແຕ່ນ້ອງມີຫຍັງອີກບໍ່ ຢາກຖາມລາວປະມານນີ້ບໍ່ ຫຼືວ່າ ກໍປະມານນີ້ແຫຼະອ້າຍ ກໍຄືທາງເຮົາກໍຊິໄປເບິ່ງບ່ອນອັນ ສະຖານທີ່ເພິ່ນຊິປຸກ ແລະເຮົາກໍຊິບອກທາງແມ່ເພິ່ນວ່າເພິ່ນຊິປຸກປະມານນັ້ນປະມານນັ້ນຫັ້ນນະ ກະເຮົາເດົາ ພໍເດົາໆຫັ້ນເນາະອ້າຍ. ແຕ່ທາງເຮົາກໍຊິຖາມອ້າຍຕໍ່ອີກວ່າຊິປຸກໃຫຍ່ສ່ຳໃດນ້ອຍສ່ຳໃດ. ໂດຍ ຈັ່ງປຶກສາກັນກໍໄດ້ ໂດຍ ຈັ່ງນັ້ນບໍ່ມີບັນຫາດອກ. ເພາະວ່າຄືຈຸດປະສົງນ້ອງມາໃນມື້ນີ້ກະ ທາງແມ່ເພິ່ນບອກໃຫ້ມາຫັ້ນນະ ເພິ່ນຢາກຊ່ວຍ. ຍິນດີ ສັງກະສີເພິ່ນວ່າ. ຍິນດີແລ້ວ ຍິນດີ ຍິນດີຫຼາຍໆ. ຂອບມຸກຂອບໃຈເດີ ແມ່ໃຈດີທັງຫຼາຍ ແມ່ໃຈດີຢາກຊ່ວຍສັງກະສີ. ໂດຍ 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 ໂດຍ. ເພາະວ່າກໍຄືຄຸຍກັບແມ່ອາດຫັ້ນແຫຼະ ວ່າເຈາະນ້ຳແລ້ວເບິດແລ້ວໄດ໋ ເງິນຊ່ອຍເຈົ້າອັນນີ້ນະ ບໍ່ມີຕໍ່ແລ້ວໄດ໋ ບັດນີ້ກໍຖືວ່າມີໂຊກດີແລ້ວເນາະ ມີແມ່ເພິ່ນຍື່ນມືເຂົ້າມາຊ່ອຍອີກ ພີ່ນ້ອງເອີຍ. ໂດຍ ກໍຕອນນີ້ເຮົາມີເສົາ ມີແຮ່ ມີຊາຍ ມີບລັອກ ມີສັງກະສີຊະ ແລ້ວກໍມັນກໍຊິຍັງເຫຼືອແຕ່ຄ່າຊ່າງນີ້ບັດນີ້ເນາະອ້າຍເນາະ. ແມ່ນ ແມ່ນລະຫວາ? ປູນກັບເຫຼັກເດ້. ປູນກັບເຫຼັກ. ກະແຍກຍ່ອຍໄປຕອນນະ ຄ່າຊ່າງ ປູນ ເຫຼັກ ເປັນຫຼັກໆ. ຫຼັກໆນີ້ເປັນຄ່າຊ່າງ ແລ້ວກໍອາດຊິຊື້ປູນຊື້ເຫຼັກໄປກະບໍ່ຫຼາຍດອກ ຕອນນັ້ນກໍໄດ້ ປູນກະສັກໂຕນສອງໂຕນກ່ອນ ພໍໄດ້ມາກໍ່ເດ້ ໄດ້ຢູ່ດອກ. ໂດຍ. ຫຼັກໆກໍຍັງແຕ່ຄ່າຊ່າງ ປະມານນັ້ນ ຖືວ່າຖືໂອກາດແຈ້ງ FC ນຳເລີຍກໍແລ້ວກັນ ພີ່ນ້ອງເອີຍເນາະ ຊິເຮັດບໍ່ໃຫຍ່ນະ ເຮັດສ່ຳໃດສ່ຳໜຶ່ງນີ້ແຫຼະ ໃຫ້ລາວພໍໄດ້ກັນແດດກັນຝົນ ຢູ່ກັບເອື້ອຍລາວສອງຄົນເດ້ ຮອດຍາມຝົນແລ້ວເດ້ນີ້ກໍໄດ້ ຝົນຕົກ. ມີລູກມີຫຼານຢູ່ບໍ່ອ້າຍ? ບໍ່ມີເລີຍ. ມີແຫຼະ ຫຼານລູກເອື້ອຍນີ້ຫ້າຄົນ. ໂດຍ. ແຕ່ວ່າເພິ່ນກໍມີຄອບມີຄົວແຍກຍ້າຍກັນຢູ່ເບິດແລ້ວ. ໂດຍ ໂດຍ. ເອື້ອຍເພິ່ນກໍຢູ່ຜູ້ດຽວ ຜູ້ຂ້າກໍມີລູກຜູ້ໜຶ່ງແຫຼະ ຢູ່ບ້ານສະໜາມໄຊ ແຕ່ວ່າປະຖິ້ມເພິ່ນຕັ້ງແຕ່ນ້ອຍ ເພິ່ນກໍບໍ່ວົນນຳຫັ້ນນະ. ອໍ ກໍວ່າບໍ່ມີຊະກໍໄດ້ເນາະ. ໂດຍ ຄັນວ່າເວົ້າບໍ່ມີ ເພິ່ນປະລໍປະແລມາ ເພາະວ່າ FC ເພິ່ນຊິຖາມອີກເນາະ ບໍ່ລີເນາະ. ແມ່ນ ກໍເວົ້າຕາມຄວາມຈິງເຮົານີ້ແຫຼະ ກໍເລີຍເວົ້າບໍ່ມີ. ໂດຍ ໂດຍ ໂດຍ. ແຕ່ລູກອ້າຍດີນກໍມີບໍ່? ມີຫັ້ນແຫຼະລູກ ຢາກລືມເດ້. ມີ ຈັກຄົນເກາະ? ຜູ້ດຽວ. ຜູ້ຊາຍບໍ່ອ້າຍ? ຜູ້ຍິງ. ໂອ້ ດີແລ້ວ. ຢູ່ໃສເກາະຕອນນີ້? ບ້ານສະໜາມໄຊນີ້ນະ ສະໜາມໄຊເຊໂນເຮົານີ້ນະ. ເພິ່ນມີຄອບຄົວ? ມີຄອບຄົວແລ້ວ. ໂອ້ ມີຄອບຄົວ ເພິ່ນມາຫາເຈົ້າຢູ່ບໍ່? ບໍ່. ແຕ່ວ່າເພິ່ນຈັກບໍ່ເຈົ້າຢູ່ນີ້? ພໍ້ກັນຕັ້ງແຕ່ອາຍຸ 16 ປີ ຕອນນີ້ 28. ໂອ້ ລູກມີຄອບມີຄົວຫຼືບໍ່ຍັງ? ມີແລ້ວຢູ່. ມີແລ້ວ ມີແລ້ວ ມີແລ້ວ. ແຕ່ວ່າຈັກຢູ່ບໍ່ວ່າໃຜເຈົ້າຢູ່ນີ້ ລາວກໍຈັກຢູ່? ບໍ່ຮູ້ ບໍ່ຮູ້ໄດ໋ ເພາະວ່າຄັນເຂົາຕິດຕໍ່ມາກໍບອກຫັ້ນນະ ບໍ່ລີ ຜູ້ຂ້າເປັນແບບນີ້ນະ. ເພາະວ່າເຮົາເປັນຄົນຜິດເດ້ ເວົ້າງ່າຍໆຊີ້ຊະ ເຮົາໜີຈາກເຂົາແຕ່ເຂົານ້ອຍໆຫັ້ນນະ. ໂອ້ ອັນນີ້ໃນຄວາມຮູ້ສຶກຂອງຜູ້ຂ້າເດ້ ເວົ້າໃນຄວາມຮູ້ສຶກວ່າເຮົາຜິດຫັ້ນນະ. ໂດຍ. ຄັນຖ້າວ່າລູກຍອມຮັບເຮົາ ກໍລູກກໍຕິດຕໍ່ມາເນາະ. ສຳລັບພໍ່ຫັ້ນ ກໍຍັງເປັນພໍ່ຢູ່ສະເໝີຫັ້ນນະ. ເຈົ້າໜີນີ້ຄືໜີແບບໄປຫາເງິນຫາທອງຊີ້ບໍ່ ຫຼືວ່າແບບໃດ? ກໍແບບຊາວບ້ານທົ່ວໄປຫັ້ນແຫຼະ ບໍ່ລີເອີຍ ໄປແລ້ວກໍໄປເລີຍ. ແລ້ວລາວຢູ່ນຳໃຜ? ຢູ່ນຳແມ່. ຢ່າເນາະ ເລື່ອງສ່ວນຕົວເນາະ ເລື່ອງຄອບຄົວລາວ. ໂດຍ ກໍຊິປະມານນີ້. ບໍ່ຢາກກ້າວກ່າຍໄປເຖິງເຂົາອີກ. ເຂົ້າໃຈ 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 ເຂົ້າໃຈຢູ່ ເວົ້າຫຼາຍ ໄປເຖິງແຕ່ລູກຊະ ບໍ່ຕ້ອງໄປເຖິງແມ່ເຂົາ. ເວົ້າຫຼາຍຢ້ານມັນກະທົບກັນ. ໂດຍ. ເນາະ ປະ ເຮົາກະດຽວລູກສາວກໍຖ້າຢູ່ລົດ. ໂອ້ ດຽວໄປເບິ່ງນ້ຳ ປະ ໄປເບິ່ງທີ່ໝ່ອງນັ້ນລະ ຜູ້ປາປານນີ້ ປະ ໄປ ອາດພາເພິ່ນຍ່າງໄປເລີຍ ໄປກ່ອນ ດຽວຍ່າງຕາມໄປນຳຫຼັງ. ໂດຍ ໂດຍ ໂດຍ. ໂອເຄ ໂອເຄ ໄປ ໄປ ຕາມທາງເພິ່ນບອກ ໄປພີ່ນ້ອງ. ໂອເຄ ບ່າວລີຂໍອະນຸຍາດເນາະ ຈົບຄລິບ ເບຣກຄລິບໄວ້ພຽງສ່ຳນີ້ກ່ອນ ດຽວຊິໄປເບິ່ງນ້ຳບັດນີ້ ໄປເບິ່ງນ້ຳເບິ່ງໃນກ່ອນແຫຼະ. ບ່າວລີຊິ ມາຖາມນ້ອງເບີຍ ນ້ອງເບີຍກັບບ່າວອັນນີ້ເພິ່ນ ເພິ່ນເຮັດຊ່ອງໃໝ່ວ່າຊັ້ນ ຊິຝາກຊ່ອງໃຫ້ນຳແດ່ເນາະ ແລະ ໄປເບິ່ງໜ້າເບິ່ງໃນ ແລ້ວກໍຈັ່ງວ່າກັນ. ບ່າວລີຊິມາຈ່າຍຄ່ານ້ຳເລີຍມື້ນີ້ເນາະ ພີ່ນ້ອງເນາະ ແລ້ວຈັ່ງຄຸຍກັນ. ເອົ້າ ສຳລັບຄລິບນີ້ບ່າວລີຂໍເບຣກໄວ້ພຽງສ່ຳນີ້ກ່ອນ. ຂອບຄຸນ ຂອບຄຸນຫຼາຍໆເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ຕິດຕາມເນາະ. ມື້ນີ້ມາເຈີນ້ອງເບີຍ ນ້ອງສັງລະ ລືມຊື່ເພິ່ນແລ້ວ ບ່າວຢູທູບເພິ່ນກຳລັງເຮັດຊ່ອງໃໝ່ວ່າຊັ້ນເນາະ ກໍຝາກນ້ອງເພິ່ນແດ່. ດຽວຊິໄປໂປຣໂມດຊ່ອງໃຫ້ເພິ່ນ ໃຫ້ FC ໃຫ້ພໍ່ແມ່ພີ່ນ້ອງເຂົ້າໄປຕິດຕາມເນາະ. ແນວໃດກໍຈັ່ງວ່າກັນ ຢູ່ດີມີແຮງ ຝາກຕິດຕາມ. ດຽວບ່າວລີໄປຫາເພິ່ນກ່ອນເນາະ. ໂດຍໆ.